ໃສ່ຍ່າງເບິ່ງຢູ່ຫະ. ຮະ ຍ່າງ. ໂອ້ ຍ່າງໃນນີ້ບໍ່? ເອົ້າ ໂອ້ຍ ລົ້ມໃສ່. ໂອ້ຍ ໂອ້ ເພິ່ນ ຍ່າງໄປ ຍ່າງໄປ ຍ່າງ ຫັ້ນ. ໂອ້ ແບບນີ້ລະມັນຍ່າງຫັ້ນ ຍ່າງບໍ່ໄດ້ຫັ້ນ. ໄດ້ແລ້ວ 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 ບາດນີ້ໄດ້ແລ້ວ. ໂດຍ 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 ເຊັດແນ່ເອົາໃຫ້ເພິ່ນແນ່ ເຊັດເອົາ. ເອົາເລີຍ. ໂອ້ ເພິ່ນເປັນແນວນີ້ເນາະ. ບໍ່ໄດ້ໄປຫາໝໍ ເພິ່ນກໍແຕ່ງຢາໃຫ້ກິນຢູ່ບໍ່ອ້າຍ? ແຕ່ງກໍມັນບໍ່ໄດ້ໜຶ່ງແລ້ວອັນນີ້ ເສຍ ອັນເປັນອຳມະພາດຫົວ. ບໍ່ໄດ້ກໍຈັກ ທັງໝໍເພິ່ນກໍຈົນວ່ານັ້ນນະເນາະ. ໂອ້ ແພດໝໍກໍຈົນຍອມ ເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ໂອ້ ໄປມາທາງໃດກໍຍາກເດ້ ແບບນ້ອຍເນາະ. ອັນນີ້ແຫຼະ ຕ້ອງມີຜູ້ຢູ່ນຳເພິ່ນຕະຫຼອດເດ້ນີ້ເນາະ. ບໍ່ ເພິ່ນບໍ່ໄດ້ມີໃສ່ລົດເຂັນລົດຫຍັງບໍ່? ບໍ່ ໃສ່ລົດເຂັນເພິ່ນຊິ ເພິ່ນ ຄັນມີລົດເຂັນນັ້ນ ຄືບໍ່ໃຫ້ເອົາມາເລີຍເນາະ. ຕ້ອງຊື້ລົດເຂັນໃຫ້ເພິ່ນ ພໍໄດ້ໄປໄດ້ມານຳເລີນນຳຫຍັງຊີ້ນະ ໄຮ່ນົງໄຮ່ນານີ້. ເອົາເງິນນະ ເອົາໄວ້ ຈັບເອົາ ຈັບ ຈັບເອົາ ຈັບເອົາ. ອັນນີ້ຈັບໃຫ້ພໍ່ເປັນແດ່ເດ້. ໂອ້ ໂດຍ ໂດຍ. ຂອບໃຈເດີ ຂອບໃຈ ຂອບໃຈ ຂອບໃຈ. ເງິນ 200,000 ນີ້ເປັນເງິນທາງໄອວີເນາະ ຂອງໄອວີ ໄອວີ. ໂດຍ ໂດຍ ເອົາເງິນໃຫ້ເພິ່ນພໍໄດ້ຊື້ ເພິ່ນຢາກຫຍັງກໍຊື້ສູ່ເພິ່ນກິນເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ມາຕໍ່ອີກຄອບຄົວໜຶ່ງເດີພີ່ນ້ອງເດີເນາະ. ຫຼັງຈາກທີ່ອອກມາແຕ່ຫາອ້າຍສົມໃຈພີ່ນ້ອງເອີຍເນາະ ກໍມີອີກຄອບຄົວໜຶ່ງເພິ່ນຍ່າງເຂົ້າມາຫາພີ່ນ້ອງເອີຍ ກໍເລີຍຖາມໄຖ່ເພິ່ນເນາະ ເລື່ອງລາວຊີວິດຄອບຄົວເພິ່ນ ເພິ່ນວ່າເພິ່ນອາໄສຢູ່ນີ້ວ່າຊັ້ນເນາະ. ໂອ້ ສະພາບໝ່ອງຢູ່ໝ່ອງເຊົາເພິ່ນພີ່ນ້ອງເອີຍ. ປາໂທ້ເນາະ ສະບາຍດີ ສະບາຍດີເດີເອື້ອຍ. ໂດຍ ອັນນີ້ອັນເຮືອນເຈົ້າບໍ່ ຫຼືວ່າແນວໃດອັນນີ້ນະ? ແມ່ນຫຍັງເອີຍ? ນາ ຖຽງນາບໍ່? ຖຽງນາ ຖຽງນາ. ໂອ້ ມາຢູ່ໄຮ່ຢູ່ນາບໍ່ ຫຼືວ່າແນວໃດ? ນາ. ເຈົ້າຢູ່ກັບໃຜນີ້? ຢູ່ກັບລູກກັບຜົວ. ຢູ່ກັບລູກກັບຜົວ. ໂອ້ ໂດຍ ໂດຍ ອັນຫຍັບເຂົ້າມາພີ້ກໍໄດ້. ໂດຍ ແນ່ ແນ່ ເຈາະແມ່ມາຫ້ຳ. ຢູ່ກັບລູກກັບຜົວພີ່ນ້ອງເອີຍ. ໃສ ໃສຜົວເຈົ້າໄປໃສ? ຜົວບໍ່ເອົາຄວາຍ. ຜົວ ໃຊ້ຜົວແລ້ວຫາເງິນຊື້ນົມ ຊື້ນົມ ຊື້ນົມ ມີແຕ່ກິນນົມ ແມ່ລ້ຽງລູກ ກິນນົມ ນົມຫຍັງນະ? ນົມປ່ອງ ນົມປ່ອງ. ຜູ້ນີ້ກໍແມ່ນບໍ່ ລູກເຈົ້າບໍ່? ແມ່ນໝົດ ລູກຂ້ອຍຫັ້ນ ມີແຕ່ກິນນົມ. ເອົາໃສ່ໄມ້ນະ ໃສ່ໄມ້ນະ ນີ້ໄມ້ໃສ່ ເຈາະຍາກນະ. ໄດ້ບໍ່? ໃຊ້ເປັນບໍ່? ເພິ່ນກິນນົມປ່ອງບໍ່? ໂດຍ. ນົມປ່ອງ ນົມປ່ອງ. ຜູ້ນີ້ນະ ນີ້ກໍລູກເຈົ້າຄືກັນແມ່ນບໍ່? ແມ່ນ. ລູກກົກບໍ່ຜູ້ນີ້ນະ? ລູກກົກ ລູກກາງແດ່ ຢູ່ເຮືອນລູກກົກຫັ້ນ. ລູກສີ່ຄົນ. ມີລູກສີ່ຄົນທັງເບິດນະ? ນີ້ໆໆໆ ມີລູກຢູ່ສີ່ຄົນເນາະ. ໂດຍ. ອີກຜູ້ໜຶ່ງຢູ່ເຮືອນ ຜູ້ໜຶ່ງຢູ່ເຮືອນ. ເປັນຈັ່ງໃດຄອບຄົວເຈົ້ານະ? ກະ ຄອບຄົວກະໄປເຮັດງານນັ້ນແຫຼະ ຄູ່ມື້ນີ້ໃສ່ຜົວຫັ້ນແຫຼະ. ໄປເຮັດງານ. ພໍໄດ້ຊື້ນົມ. ໄປເຮັດງານຫຍັງຜົວນະ? ເຮັດງານນ້ຳຕານພຸ້ນແຫຼະ. ເຮັດງານອັນໂຮງງານນ້ຳຕານບໍ່? ໂດຍ. ສະບາຍດີ. ທຸຍາ ທຸຍາ. ທຸຍານີ້ ທຸຍານະ. ເພິ່ນຊື່ວ່າຈັ່ງໃດລະຜູ້ນ້ອຍນະ? ຊື່ຫັ້ນ? ໂດຍ. ຊື່ຜູ້ນ້ອຍນີ້ກະໃບເຕີຍນີ້ກະ ໃບເຕີຍ. ຜູ້ຍິງບໍ່ ຫຼືຜູ້ຊາຍ? ຜູ້ຊາຍນີ້ ຜູ້ຍິງພໍແຕ່ຜູ້ດຽວນີ້ແຫຼະ. ຜູ້ຍິງຜູ້ນີ້ບໍ່? ຍ່າງບໍ່ໄດ້ ໂອ້ ປາກບໍ່ ໂອ້ ເພິ່ນເປັນຫຍັງກໍຜູ້ນີ້ນະ? ມັນຍ່າງບໍ່ໄດ້ ຍ່າງບໍ່ໄດ້. ປາກບໍ່ເປັນ ຍ່າງບໍ່ໄດ້ ປາກບໍ່ເປັນ. ໂດຍ. ຕັ້ງແຕ່ເກີດພຸ້ນ. ໂດຍ. ແຕ່ວ່າຟັງເຮົາຮູ້ຢູ່ບໍ່? ຮູ້ຢູ່. ເພິ່ນຈັກປີແລ້ວຜູ້ນີ້? 12 ປີແລ້ວ. 12 ປີແລ້ວ. ໂອ້ ແຕ່ວ່າເຮົາເວົ້າກັບເພິ່ນ ເພິ່ນຮູ້ບໍ່? ຮູ້ຢູ່ ຫາກປາກບໍ່ໄດ້. ຮູ້ ຮູ້ຢູ່ແຕ່ວ່າເວົ້າບໍ່ໄດ້ເນາະ. ເອົ້າ ພີ່ນ້ອງເອີຍ ຕັ້ງແຕ່ເກີດເພິ່ນວ່າເພິ່ນເປັນແນວນີ້ນະ. ເປັນແຕ່ເກີດພຸ້ນ. ໂອ້ ເຄີຍພາເພິ່ນໄປຫາໝູຫາໝໍຢູ່ບໍ່? ໄປຢູ່. ໄປຢູ່. ເພິ່ນວ່າຈັ່ງໃດ? ໝໍເພິ່ນວ່າແນວໃດ? ຈັກເປັນແນວໃດ ເຂົາວ່າ ຈັກແລ້ວເນາະ ເປັນນ້ຳຢອກນ້ຳຢານີ້ແຫຼະ. ເປັນນ້ຳຢາ. ຢາຫຍັງເນາະ? ອ້າວ ວ່າເຮົາສັກຢາຄຸມ ວ່າເປັນນ້ຳສັກຢາຄຸມ. ໂອ້ ເປັນນ້ຳສັກຢາຄຸມ. ໄດ້ລູກ ສັກຢາຄຸມແຫຼະ ກໍມີເພິ່ນຊິບໍ່? ບໍ່ ລູກ ສັກຢາຄຸມ ແຕ່ວ່າຄຸມບໍ່ຢູ່ຊິບໍ່? ແລ້ວລົງມີລູກຊິບໍ່? ເອີ ຄຸມ ສັກໃຫ້ມັນຫ່າງນີ້ໄດ້ລູກທີ. ຫາກລູກບໍ່ຢູ່. ເທື່ອມັນ ອໍ ເພິ່ນ ທາງໝໍເພິ່ນວ່າເປັນນຳສັກຢາບໍ່? ເອີ ສັກຢາຄຸມແຫຼະ ເລີຍເຮັດໃຫ້ລູກເປັນແນວນີ້ບາດນີ້ນະ. ຈັກສັກຢາມັນເປັນໄຂ້ເນາະ ເປັນໄຂ້ແລ້ວກໍໄປໂຮງໝໍໄປສັກຢາ. ຕອນຄອດເພິ່ນອອກມາໃໝ່ໆ ເພິ່ນກໍແຂງແຮງດີຢູ່ບໍ່? ບໍ່ໄດ້ແຂງແຮງແລ້ວ ມັນໄຫ້ ໄຫ້ບໍ່? ເອົາແທ້ເອົາວ່າ. ເອີ ມັນໄຫ້ເອົາແທ້ເອົາວ່ານີ້ ໄຫ້ອີ່ຫຼີນີ້ ຈົນເປັນ 2 ປີພຸ້ນ ຈັ່ງເຊົາໄດ້ໄຫ້ຫັ້ນ. ສະບາຍດີເດີອ້າຍເດີ. ໂດຍ ອັນນັ້ນກຳລັງຖາມ ເພິ່ນເປັນແນວໃດກໍນີ້ນະ? ແຕ່ກີ້ຫັ້ນມັນ ນັ່ງກ່ອນກໍໄດ້ ນັ່ງຢູ່ນີ້ກໍໄດ້. ໂດຍ ເຮີ້ຍ ຢ່າຈັບນະພີ່. ຍ່າງກໍບໍ່ໄດ້ ປາກກໍບໍ່ເປັນນີ້. ຍ່າງກໍບໍ່ໄດ້ ປາກກໍບໍ່ເປັນ. ແມ່ນ. ເອີ ອາຍຸ 13 ປີແລ້ວ. ເອີ ເຄີຍໄດ້ພາເພິ່ນໄປທາງໃດແດ່ແລ້ວ ໄປປິ່ນປົວ? ບໍ່ໄດ້ໄປທາງໃດ ໄປແຕ່ແຖວດົງເຫັນດົງຮອກ. ແຖວດົງຮອກດົງເຫັນນີ້ ໝໍອັນນັ້ນ ໄປໝໍດູໝໍຢູ່ພານກໍ ໄປທົ່ວໝົດໃນນັ້ນກໍ ແລ້ວກໍໝໍດູໝໍຍາມກໍໄປໝົດ ໝໍເປົ່າກໍໄປເບິດແລ້ວ. ໝົດແລ້ວ. ເອີ ບໍ່ຈັກທາງໄປໜຶ່ງບັດນີ້. ໝໍນີ້ກໍໄປແຫຼະ. ໝໍໄປໝົດແລ້ວ. ໄປທາງໝໍອັນນີ້ເຮົານະ ເພິ່ນວ່າແນວໃດກໍ ເພິ່ນໄປກວດໄປຫຍັງເພິ່ນເບິ່ງບໍ່? ເພິ່ນວ່າອັນນັ້ນ ອັນ ບໍ່ຈັກພະຍາດຫຍັງ ເຮົາກໍເວົ້າເປັນ ພະຍາດ ພະຍາດ ໂປໂລໂປ ພະຍາດຫຍັງ ເຮີ້ຍ ຂ້ອຍກໍເປັນຄືກັນເວົ້າ. ພະໂນຊີເມຍ. ແມ່ນບໍ່? ແມ່ນ. ເອີ ພະໂນຊີເມຍກໍຄືແບບວ່າ ຈັກວ່າຊິເວົ້າຖືກຫຼືບໍ່ ພີ່ນ້ອງເນາະ. ຄືມັນເປັນ ຄືແບບພະຍາດໂຕນີ້ນະ ຄືແບບວ່າເຮັດໃຫ້ເດັກນ້ອຍບໍ່ສົມບູນ. ບາງເທື່ອກໍອາດຈະເປັນນຳເລືອດບໍ່ ເລືອດ ມີເລືອດຂາວຫຼາຍຊີ້ນະ. ແມ່ນ. ເປັນນຳໂຕນັ້ນແຫຼະ. ເອີ ອັນຄືວ່າເຮົາຮູ້ຕັ້ງແຕ່ຕອນນັ້ນນີ້ ຄືທາງທ່ານໝໍເພິ່ນຊິແນະນຳໄດ້ ບາງຄົນກໍເພິ່ນຊິໃຫ້ເອົານັ້ນອອກບໍ່ ຫຼືວ່າແນວໃດບໍ່ນີ້ນະ ມັນກໍມີຄວາມສ່ຽງກັບເຮົາໄປຊີ້ແຫຼະນີ້ ກໍເພິ່ນເກີດມາແລ້ວກໍບໍ່ສົມບູນຊີ້ນະ. ມັນ ໂດຍ ໄປກໍ ເດັກນ້ອຍກັບໄມ້ເພິ່ນກໍມັກຢູ່ແລ້ວ ພີ່ນ້ອງເອີຍ. ອໍ ວ່າແລ້ວກໍຄືເພິ່ນໄປຫາປິ່ນປົວໄປແລ້ວເນາະ. ແມ່ນ. ເພິ່ນກໍບໍ່ດີບໍ່ເຊົາກໍເລີຍຢູ່ບັດນີ້ເນາະ. ຢູ່. ພາກັນນອນຢູ່ນີ້ບໍ່ ຫຼືວ່າໃດໆນີ້ນະ? ນອນ ນອນໃນຖຽງນີ້ແຫຼະ. ເອີ ເມືອ ບັດເຮືອນໄດ້ຊະ? ເຮືອນກໍ ມີຢູ່ເຮືອນ ມີຢູ່ບ້ານ ເຮືອນກໍມີ. ເອີ ເຮືອນນະຫຼັງສ່ຳໃດເຮືອນນະ? ເອີ ກໍໃຫຍ່ຢູ່ເນາະ. ສາມຫ້ອງ. ສາມຫ້ອງບໍ່? ໂດຍ. ເອີ ອັນນີ້ນະຄືມານອນຢູ່ໄຮ່ຢູ່ນາ ນອນຢູ່ນານີ້ເຮັດຫຍັງ ນອນຢູ່ນານີ້? ນອນ ນອນ ນອນຫາກິນນີ້ແຫຼະ. ເຝົ້າງົວໂຕໜຶ່ງນີ້ແຫຼະ ຄວາຍຫັ້ນ. ເອີ ນອນຫາກິນມັນຍາກ ແລ້ວກໍຊື້ກິນກໍບໍ່ມີເງິນ. ເອີ ຊື້ກິນກໍບໍ່ມີເງິນ. ບໍ່ມີເງິນກໍນອນ ນອນຫາກູຫາກິນມັນສະບາຍ ແບບນັ້ນ ນັ້ນແຫຼະ. ເພາະແລ້ວກໍຄືເຮົານອນຢູ່ໄຮ່ຢູ່ນານີ້ ມັນສະດວກ ມັນສະດວກ ສະດວກໃນການຫາຢູ່ຫາກິນ ຫາຢູ່ຫາກິນ. ອໍ ມີໄປຫາກິນແລ້ວກໍ ໄກບໍ່ ຢູ່ບ້ານໄກບໍ່? ບໍ່ໄດ້ໄກ ອັນນີ້ປະມານ 2 ກິໂລນີ້ແຫຼະ. ໂອ້ ໂດຍ ປະມານ 2 ກິໂລເນາະ. ຈ້ະ. ແຕ່ວ່າຫຼັກໆນີ້ຄືນອນຢູ່ນາປະຈຳເລີຍ. ຢູ່ບ້ານນີ້ບໍ່ມີໃຜນອນເລີຍ. ບໍ່ມີໃຜນອນເລີຍ ຍາມຮອດຍາມເດືອນ 6 ແລ້ວບໍ່ມີໃຜນອນເລີຍ. ໂອ້ ນອນຢູ່ນາປະຈຳເລີຍ. ໃສນາເຈົ້າ ຢູ່ໃສ? ນີ້ແຫຼະ ແຖວນີ້. ໄດ້ເຂົ້າເທົ່າໃດ? ໄດ້ເຂົ້າ 50. ເຂົ້ານ້ຳຈຳປາກໍບໍ່ໄດ້ຂາດເຂີນປານໃດແລ້ວຫວາ? ບໍ່. ພໍຢູ່ພໍກິນຢູ່ເນາະ. ຖ້າໄດ້ລູກນີ້ແຫຼະ. ບໍ່ແລ້ວກໍໄດ້ເງິນໄດ້ຄຳມາກໍນີ້ແຫຼະເນາະ. ເອີ ແມ່ນ. ເອີ ນີ້ຊື້ນົມ ຊື້ນົມຫັ້ນ ຊື້ນົມໃຫ້ລູກໃຫ້ເຕົ້າກິນເນາະ. ມີແຕ່ນົມໝົດ ລ້ຽງ ໄດ້ຊ່ຳນີ້ຊື້ນົມ. ມັນກໍບໍ່ໄດ້ດອກ ເພິ່ນບໍ່ກິນນົມແມ່. ບໍ່ໄດ້ກິນນົມແມ່. ເອີ ກິນນົມແມ່ມັນເປັນພະຍາດແຫຼະ. ໂອ້ ມັນບໍ່ເປັນ ຢາກບໍ່ເປັນຄົນນະ ວ່າຊັ້ນຊະ. ບໍ່? ເອີ ກິນນົມແມ່ບໍ່ໄດ້ຊິບໍ່? ບໍ່ໄດ້. ມີລູກຈັກຄົນແລ້ວຊະ? ໂອ້ ລູກຫຼາຍແລ້ວ ລູກຫຼາຍແລ້ວ ບໍ່ຢູ່. ອໍ ເຄີຍມີລູກຫຼາຍຄົນແລ້ວ. ຫຼາຍຄົນ ແຕ່ວ່າເພິ່ນບໍ່ຢູ່ນຳ. ອັນນີ້ເຮົາມີລູກຢູ່ຫັ້ນ ຈະກົວຈູ ກົວຈູນີ້ກໍບໍ່ຈັກ. ເອົ້າ ໂອ້ ຜູ້ຊາຍ ລວມເບິດຈັກຄົນກໍມີລູກນະ? ລູກມັນເປັນຫ້າ ຫົກຄົນ ຫົກຄົນເນາະ ເຂົາເປັນຄົນຫົກຄົນ. ຫົກຄົນລວມເບິດນະເນາະ. ແຕ່ວ່າເພິ່ນຢູ່ນຳຫຼັກໆນີ້ຄືສີ່ຄົນເນາະ. ຜູ້ນີ້ກໍບໍ່ສົມບູນເນາະ. ບໍ່ສົມບູນ. ໂອ້ ແມ່ນລະ. ວ່າແລ້ວກໍແລ່ນເງິນແລ່ນຄຳມາກໍ ຕອນແລກໆນະ ຄືພາເພິ່ນໄປປິ່ນໄປປົວ ເບິດນຳລູກເນາະ. ເບິດນຳລູກ. ເບິດນຳລູກ. ອໍ ແຕ່ບັດນີ້ເບິດ ນັ້ນແຫຼະບໍ່ ບັດນີ້ເບິດເງິນເບິດຄຳແລ້ວ ຫຼືວ່າແນວໃດ ຫຼືວ່າຍັງຊິພາເພິ່ນໄປປິ່ນປົວອີກຢູ່ບໍ່? ໝົດເງິນໝົດຄຳ ໝົດເງິນແລ້ວ. ຢູ່ບ້ານລູກຢາກກິນແລ້ວບໍ່ມີເງິນ ເຂົ້າມາຂາຍ. ແມ່ນລະ. ແຕ່ເຂົ້າຫັ້ນພໍກິນຢູ່ ຫາກບໍ່ມີເງິນຊື້ ແລ້ວກະອອກໄປຢູ່ຕາມໄຮ່ຕາມນາ. ຈັກໜ້ອຍເຂົ້າມາຂາຍ ຈັກໜ້ອຍເຂົ້າມາຂາຍ ແລ້ວ ພາເພິ່ນມາລີ້ຢູ່ນາພີ້ບາດນີ້. ບໍ່ໄດ້ທຸກປານໃດດອກ. ພໍຢູ່ພໍກິນຢູ່ເນາະ ແຕ່ວ່າ ແມ່ນ ນີ້ແຫຼະພີ່ນ້ອງ ທີ່ເຮົາມາຖາມໄຖ່ກໍຄືທາງນ້ອງເພິ່ນຜູ້ນີ້ແຫຼະເນາະ. ແບບໄດ້ຍິນວ່າເພິ່ນ ນີ້ແຫຼະ ເພິ່ນເປັນບໍ່ຫຍັງເກາະ ບໍ່ສະດວກ ບໍ່ສົມບູນ. ບໍ່ສົມບູນປານໃດ. ຍ່າງບໍ່ໄດ້ຈັກດີ້ເລີຍນີ້ບໍ່? ຍ່າງບໍ່ໄດ້ເລີຍ. ລອງລຸກໄດ້ບໍ່? ໃຫ້ເພິ່ນຍ່າງໄດ້ບໍ່? ຍ່າງເບິ່ງ. ລອງຍ່າງເບິ່ງຢູ່. ຍ່າງເບິ່ງຢູ່. ຍ່າງມັນກໍລົ້ມຫັ້ນ ລົ້ມເລີຍຫັ້ນ. ໄດ້ຍ່າງເບິ່ງຢູ່. ໂອ້ ຍ່າງນີ້ບໍ່? ເອົ້າ ໂອ້ຍ ລົ້ມໃສ່. ໂອ້ຍ ໂອ້ ເພິ່ນ ຍ່າງໄປ ຍ່າງໄປ ຍ່າງ ຫັ້ນ. ໂອ້ ແບບນີ້ລະມັນຍ່າງຫັ້ນ ຍ່າງບໍ່ໄດ້ຫັ້ນ. ໄດ້ແລ້ວ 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 ບາດນີ້ໄດ້ແລ້ວ. ໂດຍ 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 ເຊັດແນ່ເອົາໃຫ້ເພິ່ນແນ່ ເຊັດເອົາ. ໂອ້ ເພິ່ນເປັນແນວນີ້ເນາະ. ບໍ່ໄດ້ໄປຫາໝໍ ເພິ່ນກໍແຕ່ງຢາໃຫ້ກິນຢູ່ບໍ່ອ້າຍ? ແຕ່ງກໍມັນບໍ່ໄດ້ໜຶ່ງແລ້ວອັນນີ້ ມັນເສຍ ອັນເປັນອຳມະພາດຫົວ. ວ່າແລ້ວກໍຈັກ ທາງໝໍເພິ່ນກໍຈົນວ່ານັ້ນນະເນາະ. ໂອ້ ແພດໝໍກໍຈົນຍອມ ເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ໂອ້ ໄປມາທາງໃດກໍຍາກເດ້ ແບບນີ້ເນາະ. ອັນນີ້ແຫຼະ ຕ້ອງມີຜູ້ຢູ່ນຳເພິ່ນຕະຫຼອດເດ້ນີ້ເນາະ. ບໍ່ ເພິ່ນບໍ່ໄດ້ມີໃສ່ລົດເຂັນລົດຫຍັງບໍ່? ບໍ່. ໃສ່ລົດເຂັນເພິ່ນຊິ ເພິ່ນ ຄັນມີລົດເຂັນນັ້ນ ຄືບໍ່ໃຫ້ເອົາມາເລີຍເນາະ. ຕ້ອງຊື້ລົດເຂັນໃຫ້ເພິ່ນ ພໍໄດ້ໄປໄດ້ມານຳເລີນນຳຫຍັງຊີ້ນະ ໄຮ່ນົງໄຮ່ນານີ້. ໃຄກວ່າເຮົານັ່ງຢູ່ເລີຍນັ້ນ ດຽວຊິເປັນແຜກົດທັບ. ວ່າຢາກຊ່ວຍເຫຼືອກໍເທົ່າດຽວນີ້. ເພິ່ນເຄີຍວ່າຢູ່ບໍ່? ບໍ່ໄດ້ມາ ຫັກພໍ່ຫວານເຂົ້າມາອັນນີ້. ບໍ່ ຢ່າງໜ້ອຍກໍຄັນວ່າໄດ້ມີລົດເຂັນໃຫ້ເພິ່ນເນາະ ພໍໄດ້ເພິ່ນໄປມາເອງຊີ້ນະ. ແຕ່ວ່າມືເພິ່ນຍັງແຂງແຮງບໍ່? ຊຸກໄດ້ບໍ່? ຊຸກ ແຂງແຮງຢູ່ມື. ບໍ່ ກໍຍັງໃຄກວ່າເພິ່ນຍ່າງໄປເອງຊີ້ນະ. ບາງເທື່ອເພິ່ນໃຫ້ເຮົາໃຫ້ພາເພິ່ນໄປ ໄປນີ້ຊີ້ນະ ມັນກໍຍັງໃຄກວ່າຢູ່ໜ້ອຍເນາະ. ແມ່ນລະ. ໂອ້ ນ້ອງຫຍັງເກາະຊື່ເພິ່ນນະ? ນາງຄອນສະຫວັນ. ຮະ? ນາງຄອນສະຫວັນ. ນາງຄອນສະຫວັນເນາະ. ເຈົ້າ. ນາງຄອນສະຫວັນ ອາຍຸ 13 ປີ ພີ່ນ້ອງເອີຍເນາະ. ເພິ່ນສະພາບຮ່າງກາຍບໍ່ສົມບູນ. ຫຍັງລະ? ຮະ? ເວົ້າໄດ້ບໍ່? ສະບາຍດີປ້າລຸງຢູ່ຫະ? ສະບາຍດີປ້າລຸງຢູ່. ສະບາຍດີ. ສະບາຍດີປ້າລຸງວ່າ. ສະບາຍດີນັ້ນນະ. ສະບາຍດີລຸງດູ. ສະບາຍດີປ້າລຸງວ່າ. ສະບາຍດີ ຢູ່ດີມີແຮງເອີຍ. ເພາະແລ້ວກໍເພິ່ນຮູ້ຢູ່ ແຕ່ວ່າເພິ່ນນັ້ນ ເພິ່ນ ເວົ້າບໍ່ໄດ້ເນາະ. ລີ້ນມັນແຂງ. ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ຢູ່ແບບນີ້ແຫຼະແຕ່ລະມື້ກັນເນາະ. ຢູ່ແບບນີ້ແຫຼະ. ເພິ່ນຢາກເຂົ້າກໍມີແຕ່ຢາກໄຫ້ ຢາກກິນນ້ຳກໍຢາກໄຫ້. ອໍ ໄຫ້ ແມ່ນ ຢາກ ມາແລ້ວກໍເພິ່ນເວົ້າບໍ່ເປັນນະ ເພິ່ນຊິອາໄສວ່າເອົາໂຕນີ້ ແມ່ນ ເພື່ອບົ່ງບອກເຮົາເນາະ. ໂອ້ ໂດຍ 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 ໂດຍ. ຕົວນ້ອງເພິ່ນ ພີ່ນ້ອງເອີຍເນາະ ຍ່າງບໍ່ໄດ້ ໄປບໍ່ເປັນ. ບໍ່ ຢ່າງໜ້ອຍກໍຄັນວ່າມີລົດເຂັນໃຫ້ເພິ່ນເນາະ ເພາະວ່າເຮົາໄປຫັ້ນໄປນີ້ກໍໃຄແນ່ ເຮົາຍູ້ໄປໂລດຫັ້ນນະ. ໃຫ້ກວ່າເຮົາຈະໃຫ້ເພິ່ນຍ່າງຄືນີ້ຊິເຈັບ ເຈັບຕີນເດ້ນີ້ ເຈັບໝ່ອງນີ້. ເຈັບ ເຈັບ ມັນເຮັດແບບນີ້ ຄັນມັນແບບນີ້ມັນບໍ່ເຈັບ ມັນ ຄັນນີ້ມັນຍ່າງຫັ້ນ ເຫັນບໍ່ ເຮັດນີ້ຊື່ ເພາະວ່າມັນຊື່ເລີຍເນາະ. ແຕ່ນີ້ກໍຮູ້ຈັກຢູ່ນີ້ ມັນໄດ້ຢູ່ນີ້ ມັນນັ້ນ ມັນເຄີຍແລ້ວ ເຮັດໄດ້ນີ້. ບໍ່ໄດ້ເນາະ ມັນຕົງແລ້ວນະ ວ່າແລ້ວກັນເນາະ. ທີ່ມັນຕົງແຫຼະ. ໂອ້ ພີ່ນ້ອງ ຈັກຊິວ່າແນວໃດເນາະ ກໍພໍໄດ້ກໍເພິ່ນໄປຫາໝົດຫາໝໍກໍຈັກຊິວ່າຈັ່ງໃດແຫຼະເນາະ. ເຮົາກໍຈັ່ງໃດກໍແນວນັ້ນແຫຼະເດີ. ອັນ ອ້າຍຊື່ວ່າຈັ່ງໃດເກາະ? ຄຳເພັດ. ຄຳເພັດເນາະ. ຈ້ະ. ອາຍຸຈັກປີ? ອາຍຸ 45. 45 ປີບໍ່? ບໍ່ໄດ້ມາມື້ໜ້າມື້ໃນ ແລ້ວຊິແວະຖາມໄຖ່ອີກເນາະ. ເຈົ້າ ມື້ນີ້ກໍພໍດີທາງທີມງານເພິ່ນນັດກັນແດ່ພີ່ນ້ອງເນາະ ກໍເລີຍຟ້າວແຕ່ຊິເມືອ ພີ່ນ້ອງເອີຍເນາະ. ເບິ່ງ ດຽວຊິເອົາເງິນໃຫ້ເພິ່ນກ່ອນ. ເງິນມັນ ເພິ່ນບໍ່ເອົາເດ້ເງິນ. ບໍ່ເອົາເງິນ. ເຈົ້າຊິໃຫ້ຫຼາຍສ່ຳໃດກໍເຂົາບໍ່ເອົາ ນີ້ເພິ່ນບໍ່ເອົາ. ເພິ່ນບໍ່ເອົາບໍ່? ໂອ້ຍ ເຈົ້າໃຫ້ໂລດ. ພີ່ນ້ອງເອີຍເນາະ ເບິ່ງ ດຽວຊິເອົາເງິນໃຫ້ເດີຫຼ້າເດີ ເອົາເງິນໃຫ້ພໍໄດ້ຊື້ກິນເດີ. ເອົາເງິນນະ ເອົາເວີຍ. ຈັບເອົາ ຈັບ ຈັບເອົາ ຈັບເອົາ. ອັນນີ້ຈັບໃຫ້ພໍ່ເປັນແດ່ເດ້. ໂອ້ ໂດຍ ໂດຍ ຂອບໃຈເດີ ຂອບໃຈ ຂອບໃຈ ຂອບໃຈ. ເງິນ 200,000 ນີ້ເປັນເງິນຂອງອ້າຍວິເດີ. ຜູ້ໃຫຍ່ເພິ່ນຢູ່ຝັ່ງຕ່າງປະເທດພຸ້ນແຫຼະ ມີແຕ່ວ່າຂອບຄຸນ ຂອບຄຸນເພິ່ນແດ່. ຂອບຄຸນຄັບ ທາງອ້າຍວິ ທາງອ້າຍວິເນາະ ຂອງອ້າຍວິ ອ້າຍວິ. ໂດຍ ໂດຍ ເອົາເງິນໃຫ້ເພິ່ນພໍໄດ້ຊື້ ເພິ່ນຢາກຫຍັງກໍຊື້ສູ່ເພິ່ນກິນເດີ. ໂດຍ ເຈົ້າຢາກຫຍັງກໍໃຫ້ແມ່ເຈົ້າຊື້ມາສູ່ກິນເດີ. ໂດຍ ໂດຍ ພີ່ນ້ອງເອີຍ ເພິ່ນເວົ້າບໍ່ເປັນ ພີ່ນ້ອງເອີຍເນາະ. ກໍເອົາເງິນຂອງທາງອ້າຍວີ ພີ່ນ້ອງເອີຍເນາະ ຊ່ອຍເຫຼືອເບື້ອງຕົ້ນເພິ່ນໄປກ່ອນ ພໍໄດ້ 200,000 ພໍໄດ້ຊື້ນ້ຳຊື້ໃນສູ່ເພິ່ນກິນເນາະ. ເຈົ້າ ແຕ່ວ່າກິນຫັ້ນກິນນີ້ໄດ້ປົກກະຕິຄືເຮົານີ້ບໍ່? ອໍ ແມ່ນລະ ກິນໄດ້ປົກກະຕິເນາະ ກິນປົກກະຕິ. ໂດຍ ເອົາ ມື້ດຽວ ມື້ໜ້າ ມື້ໃນ ດຽວບ່າວແສນມາຢ້ຽມໃໝ່ເດີ. ຈ້າ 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 ໂດຍ ໂດຍ ເອົາ ໂຊກດີ ໂຊກດີ ພີ່ນ້ອງເອີຍເນາະ ໃຫ້ເພິ່ນແຂງແຮງ ພີ່ນ້ອງ ເພິ່ນກໍຍ່າງບໍ່ເປັນຄືວ່າຫັ້ນແຫຼະເນາະ. ຜູ້ໃດຂຶ້ນນອນຢູ່ເທິງຜູ້ໃດເນາະ. ເບິ່ງຫາ ຂໍອະນຸຍາດເດີ. ຂຶ້ນເບິ່ງກ່ອນພີ່ນ້ອງເອີຍ. ອັນນີ້ໝ່ອງນອນເພິ່ນກະ ໂອ້ ເພິ່ນກໍນອນຢູ່ນີ້ດີບໍ່ນີ້? ນອນຢູ່ນີ້. ໄປໝ່ອງຄົວຢູ່ຄົວກິນຢູ່ໃສຊັ້ນນະ? ຄົວຢູ່ຄົວກິນຢູ່ໃສນະ? ຢູ່ຕາລາງພຸ້ນແຫຼະ ຢູ່ຕາລາງພີ້. ໂອ້ ຕົວຊິບໍ່ເຢັນຈ້ອຍໆບໍ່ ນອນກາງຄືນນີ້? ໂລ່ງຄັກຊ້ຳເນາະ. ໝົກຫຍັງຊະນະ? ໝົກອັນນັ້ນ ລາບປາ. ພີ່ນ້ອງເອີຍ ໄປ ໄປ ໂອ້ ພີ່ນ້ອງເອີຍ ໝູເພິ່ນເນາະ. ໂອ້ ເນາະ ເພິ່ນກິນເດ້. ໂອ້ ອໍ ເປັນຕາແຊບຄັກແທ້ເນາະ. ໂອ້ ໂອ້ ພີ່ນ້ອງເອີຍ ຄັກອີ່ຫຼີນີ້. ເພິ່ນກໍລ້ຽງໝູ ນອນລ້ຽງເປັດລ້ຽງໄກ່ຢູ່ໄຮ່ຢູ່ນາເນາະ. ໂດຍ ໂດຍ ນີ້ແຫຼະ ໝ່ອງຢູ່ໝ່ອງເຊົາເພິ່ນກໍໄດ້. ໄປນ້ອງໄປ ຄ່ຳແລ້ວໄປ. ສະບາຍດີ. ໂດຍ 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 ຂອບໃຈຫຼາຍໆເດີ. ໂຊກດີ ໂຊກດີ. ໂດຍ ເອົາ ແລ້ວຂຶ້ນ ເພິ່ນຂຶ້ນນະຫັ້ນ ມັນຊິບໍ່ຕົກບໍ່ຫະ? ບໍ່ຕົກ. ຂຶ້ນເອງໄດ້ຢູ່ເນາະ. ໄດ້ ມັນຄ່ອຍແຫຼະ ແຕ່ວ່າເພິ່ນອາໄສມືຄ້ຳດຶງໄວ້ເນາະ. ແຕ່ວ່າຍ່າງນີ້ບໍ່ຄ່ອຍນັ້ນປານໃດ. ໂດຍ ໂດຍ ຍ່າງດົນບໍ່ໄດ້ ລົ້ມເນາະ. ໂດຍ ໂອ້ ບັນຍາກາດຍາມແລງໆ ພີ່ນ້ອງເອີຍເນາະ. ຢູ່ບ້ານເພິ່ນຍັງລ້ຽງຄວາຍຢູ່ເດ້ພີ່ນ້ອງເອີຍເນາະ ລ້ຽງງົວລ້ຽງຄວາຍ ຍັງໄດ້ເຫັນຢູ່ພີ່ນ້ອງເອີຍ. ຢູ່ບາງບ້ານກໍບໍ່ເຫັນແລ້ວແຫຼະ ບາງບ້ານກໍບໍ່ເຫັນແລ້ວເນາະ. ມາສ່ວນຫຼາຍກໍມີແຕ່ງົວແບ້ເພິ່ນລ້ຽງເນາະ ແຕ່ວ່າມາທາງບ້ານນ້ອງມາດີເພິ່ນນີ້ຍັງເຫັນຢູ່ເນາະ ລ້ຽງງົວລ້ຽງຄວາຍຫຼາຍພີ່ນ້ອງເອີຍ. ມີແຕ່ຄົນດຸຄົນໝັ່ນພີ່ນ້ອງເອີຍເນາະ. ນ້ອງມາດີລ້ຽງຢູ່ບໍ່? ລ້ຽງຄວາຍບໍ່? ຄວາຍ ຂໍອະນຸຍາດນຳເດີພີ່ນ້ອງເດີເນາະ. ຈັກຊິເວົ້າຖືກ ຜູ້ເຈົ້າຜິດ ເວົ້າຖືກ ຈັກຂ້ອຍກໍໄດ້. ຄ່ຳແລ້ວ ທາງເຮົາຈະເດີນທາງກັບແລ້ວບາດນີ້. ທັນເຂົາບໍ່? ຮະ? ທັນ ໃຜເກາະ? ເອົາ ໂອເຄເດີພີ່ນ້ອງເດີເນາະ ສຳລັບຄລິບນີ້ກະພໍດີພາເມືອແດ່ພີ່ນ້ອງເອີຍ. ທາງເຮົາກະມື້ໜ້າມື້ໃນ ຖ້າວ່າມີໂອກາດກະຊິເຂົ້າມາຖາມໄຖ່ເພິ່ນໃໝ່ພີ່ນ້ອງເອີຍ. ກະສິ່ງທີ່ສຳຄັນອີ່ຫຼີກະຄືຄອບຄົວເພິ່ນກະພໍຢູ່ພໍກິນຢູ່ເນາະ ແຕ່ວ່າອັນທີ່ເຮົາຖາມໄຖ່ກະທາງນ້ອງເພິ່ນນັ້ນແຫຼະເນາະ ທີ່ວ່າເພິ່ນຍ່າງບໍ່ໄດ້ ໄປບໍ່ເປັນພີ່ນ້ອງເອີຍ ແລ້ວກະເວົ້າບໍ່ເປັນເນາະ ກະເລີຍໄປຖາມໄຖ່ເພິ່ນພີ່ນ້ອງເອີຍ ທີ່ໄປທີ່ມາເນາະ. ຖ້າວ່າເພິ່ນມີລົດເຂັນເນາະ ກໍພໍຄືຊິສະບາຍຢູ່ພີ່ນ້ອງເອີຍ ພໍໄດ້ໃຫ້ເພິ່ນໄປຫຼິ້ນຕາມອັນໄຮ່ນົງໄຮ່ນາໄດ້ ໃຫ້ເພິ່ນແບບວ່າອອກກຳລັງກາຍໄປນຳຊີ້ນະເນາະ. ໄປ ໄປ ກັບໄປ ເຮົາບັດນີ້ໄປ. ໂດຍ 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 ໄປ ມາຍຶດ ໄປ ໄປ ສະບາຍດີ. ໂດຍ ໂດຍ.